ປຸງຕາມຕາໜ່າງ. ເບິ່ງກັນພີ່ນ້ອງເອີຍເນາະ. ໂອ້ຍ ຈັກເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ເພາະວ່າໄມ້ມັນກະຄົດກະຈົງເບິດແລ້ວພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກະຈັກເຮັດຈັ່ງໃດບາດນີ້ເນາະ ສະໝ້ອຍສະໝີມິດຈີຣີຢູ່. ທັກຫາກະສະໝ້ອຍບາດນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດເດ ເອື້ອຍເພິ່ນພໍ້ບັນຫາຫຍັງເນາະ ຢູ່ພຸ້ນກະໄດ້ພີ່ນ້ອງເອີຍເນາະ. ແຕ່ວ່າເອື້ອຍເພິ່ນກະວ່າບໍ່ຫຼົງບໍ່ລືມເດີວ່າຊັ້ນເນາະ ຍັງຊິເຮັດຢູ່ ແຕ່ວ່າມັນເວລານີ້ແຫຼະ ມັນບໍ່ຄອງຄອຍຖ້າຜູ້ໃດເດ້ນີ້ພີ່ນ້ອງເອີຍເນາະ. ຟ້າຝົນມັນກະຊິເລີ່ມມາອີກແລ້ວເນາະ. ຈັ່ງໃດ ເຮືອນຊານຫຼັງນີ້ກະຖືວ່າຊ້າສຸດໃນບັນດາທີ່ເຄີຍເຮັດມາເນາະ. ພີ່ນ້ອງເອີຍ ຄຳວ່າເພິ່ນບໍ່ຊົດບໍ່ຊ່ວຍ ບໍ່ຕໍ່ບໍ່ເຕີມເພີ່ມ ກະບ່າວຈັນຄາຄໍບ່າວຈັນອີກແລ້ວພີ່ນ້ອງເອີຍເນາະ. ທາງຄ່າຊ່າງຍັງຢູ່ 15 ລ້ານເດ້ພີ່ນ້ອງເອີຍເນາະ. ຍັງຊ່າງເພິ່ນກະຍັງ ຈັກຊິມອງຊ່າງເພິ່ນກະບໍ່ກ້າຮອດແນມລາວບາດນີ້ພີ່ນ້ອງເອີຍ ອາຍລາວເລີຍ. ບ່າວຈັນກະເລື່ອນມື້ນັ້ນມື້ນີ້ຢູ່ໂລດ ຈັກ ຄາຄໍແລ້ວຂ້ອຍກະໄດ້ ແມ່ນ້ອງນ້ຳຫວານເອີຍ ບາດນີ້ເນາະ. ເຫັນຊ່າງເພິ່ນເທື່ອໃດກະຈົນລີ້ລາວໄປ ອາຍລາວ. ຂ້ອຍກະຍັງອາຍລາວຄືກັນ ເນາະ. ໂດຍ. ເພິ່ນກະວ່າມາມື້ໃດ ເພິ່ນກະເວົ້າຫຍອກເວົ້າຖາມ ເປັນຈັ່ງໃດແມ່ນ້ອງນ້ຳຫວານ? ຄັນບໍ່ມີແລ້ວເອົາໂຕໄປຜ່ອນດຳນາ. ຄັນບໍ່ມີໃຫ້ນີ້ ເພິ່ນຊິໄດ້ເອົາໄປເຮັດວຽກຊ່ອຍແລ້ວວ່າຊັ້ນ ແມ່ນ້ອງນ້ຳຫວານເນາະ. ກັບນ້ອງນ້ຳຫວານກັບນ້ອງມັງກອນເພິ່ນນີ້ແລ້ວນີ້ພີ່ນ້ອງເອີຍ. ໂດຍ. ເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ ຖ້າມັນກຳລັງຄ້າງຄາມາດີກະ ບ່າວຈັນຊິແກ້ໄຂສະເພາະໜ້າ ແລະ ຊິເອົາເງິນໂຕເອງ ແລະ ຊິຊື້ຝາກະຈົກກະຈາດແລ້ວມາຂັງໃຫ້ລາວພໍໄດ້ນອນເດ້ນີ້ເນາະ. ຢ້ານວ່າມັນທີ່ເພິ່ນຊິໃຫ້ບໍ່ຫຼວງບໍ່ຫຼາຍ ຖ້າສົມມຸດຜູ້ໃດຊິຊົດຊ່ວຍກະຕາມ. ໃຫ້ໂຮມຄ່າຊ່າງກ່ອນບໍ່? ໂດຍ ຢາກໃຫ້ຄ່າຊ່າງຫາກ່ອນ. ອໍ ບໍ່ຟ້າວຊື້ກະຢາເຄື່ອງເນາະ. ໂດຍ ສ່ວນຂ້ອຍເອງນີ້ຊິແອ້ມຢູ່ພັກ ນັ່ງ ແລະຢາກຄອຍ ຂ້ອຍກະຄືກັນ ເຈົ້າກະຄືກັນ. ເຮົາກະເປັນຕາລັງອາຍເພິ່ນຫັ້ນນະ ຍາມພໍ້ເພິ່ນນະ. ແມ່ນ ເຂົ້າໃຈເພິ່ນຢູ່ນັ້ນກະພີ່ນ້ອງເອີຍ. ສ່ວນຂ້ອຍເອງນີ້ບໍ່ໄດ້ເປັນແຜ່ນອີ່ຫຍັງລະ ແຜ່ນເທອລາກະຢ່າມັນ ໃຜມາຮຽກກະເອົາ. ຊິໂຮມໃສ່ຕົວນັ້ນກ່ອນເນາະ. ໂດຍ. ຄ່າຊ່າງກ່ອນ. ເນາະ ພີ່ນ້ອງເນາະ ຕັດພາບມາທາງພີ້ ບາດທີນີ້ພີ່ນ້ອງ ຂີ້ຕົມຂີ້ຜົ້ງ ທາງເຂົ້າບ້ານນາແພກເນາະພີ່ນ້ອງ ບ້ານຂອງນ້ອງນ້ຳຫວານ ນ້ອງຕ້າ ນ້ອງໂມ ນ້ອງປາ ພີ່ນ້ອງເອີຍ ນ້ອງນາ ຖືວ່າຫຼາຍຄອບຄົວເນາະ ທີ່ວ່າພວກເຮົາເຂົ້າມາຫາພາຍໃນບ້ານນີ້ພີ່ນ້ອງເອີຍ ກະຊ່ອຍເຫຼືອເບື້ອງຕົ້ນ ເຮືອນຊານບ້ານຊ່ອງເນາະພີ່ນ້ອງເນາະ. ກະຊ່ອຍຫຼາຍຄອບຄົວ ແລ້ວກະມີເລື່ອງລາວເກີດຂຶ້ນຫຼາຍຢ່າງວ່າຊັ້ນຊະພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງຄອບຄົວຂອງນ້ອງຕ້າກັບຄອບຄົວຂອງນ້ອງນ້ຳຫວານເພິ່ນເນາະ. ຕອນນີ້ກະຍັງບໍ່ແລ້ວ ເຮືອນຊານຂອງນ້ອງນ້ຳຫວານກະໄດ້ພີ່ນ້ອງເອີຍເນາະ ຄາຄໍຈໍລໍບາດນີ້ພີ່ນ້ອງເອີຍ ເຮັດຈັ່ງໃດເນາະ ເນາະ. ຮອດບັ້ນຮອດປາຍຮອດຍານຂອງບ່າວຈັນແລ້ວບໍ່ພີ່ນ້ອງເອີຍເນາະ. ຊິໄດ້ໃຊ້ໜີ້ສິນ ຄ່າຊ່າງແທນເອື້ອຍເພິ່ນອີກແລ້ວບໍ່ ອັນນີ້ພີ່ນ້ອງເອີຍ 15 ລ້ານປະຫານໃຈອີກແລ້ວເນາະພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນອີກຄືເກົ່າ ກັບຊ່ອງບ່າວຈັນ Channel ອີກແລ້ວພີ່ນ້ອງເອີຍເນາະ. ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນກະພີ່ແດ່ພີ່ນ້ອງເອີຍເນາະ ເປັນຫ່ວງເປັນໃຍ ຫຼັງຈາກຟ້າລົນ ຝົນລົນມື້ຄືນນີ້ພີ່ນ້ອງເອີຍເນາະ ຟ້າຮ້ອງ ພາຍຸເຂົ້າພີ່ນ້ອງເອີຍເນາະ ຫຼັງຄາເປີດໄປຫຼາຍບ້ານ ທາງບ້ານຂອງບ່າວຈັນເນາະ ທາງພີ້ກະຊິຕົກຄືກັນແຫຼະ ຕາມເບິ່ງພີ່ນ້ອງເອີຍ ມື້ຄືນນີ້ເນາະ ຕາມຖະໜົນຫົນທາງປຽກເປື້ອນແຕ່ຂີ້ຕົມເນາະ. ເປັນຫ່ວງເປັນໃຍມື້ນີ້ພີ່ນ້ອງເອີຍເນາະ ບ່າວຈັນກະເລີຍຫວນຄືນເຂົ້າມາອັບເດດເບິ່ງ ຄອບຄົວຂອງນ້ອງນ້ຳຫວານ ພີ່ນ້ອງເອີຍເນາະ. ເຮືອນຊານຍັງບໍ່ແລ້ວບໍ່ທົ່ວ ຢູ່ກະຕູບ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດບາດທີນີ້ ພີ່ນ້ອງເອີຍ ຄາຄໍຈໍລໍຢູ່ເນາະ. ໂອ້ຍ ພີ່ນ້ອງເອີຍ ທັກຫາເອື້ອຍເພິ່ນກະ ເອື້ອຍເພິ່ນກະຍັງບໍ່ທັນໄດ້ຄວາມເລີຍ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດເນາະ ຊິໄປຕໍ່ ຫຼືວ່າຊິພໍສ່ຳນີ້ກະຍັງບໍ່ຮູ້ ອັນນີ້ກະໄດ້ ພີ່ນ້ອງເອີຍເນາະ. ຈັກເອື້ອຍເພິ່ນພໍ້ວິກິດບັນຫາໃນການງານບໍ່ ຫຼືວ່າພໍ້ວິກິດບັນຫາອີ່ຫຍັງກະບໍ່ຮູ້ເລີຍ ໂຕນີ້ກະໄດ້ ພີ່ນ້ອງ. ຈັກຊິເຮັດຈັ່ງໃດບາດນີ້ເນາະ ພີ່ນ້ອງເນາະ. ເອົ້າ ມື້ນີ້ທາງບ່າວຈັນກະຊື້ຜ້າຕັງ ພີ່ນ້ອງເອີຍ ຜ້າບັດເນາະ ມາໃຫ້ນ້ອງເພິ່ນພໍໄດ້ກາງຂ້າງສົ້ນນອນກັບລູກ ສາມແມ່ລູກ ພີ່ນ້ອງເອີຍເນາະ. ເນາະ ມື້ນີ້ກະມາທັກມາທາຍ ມາເບິ່ງ ມາອັບເດດເບິ່ງການເປັນຢູ່ຂອງນ້ອງນ້ຳຫວານກັບແມ່ ແລະ ນ້ອງອີກເສຍກ່ອນ ພີ່ນ້ອງເອີຍເນາະ. ບັນຍາກາດຕອນທ່ຽງໆເດີ ພີ່ນ້ອງເອີຍເນາະ. ລາຍງານໂຕຊ້າແດ່ໜ້ອຍໜຶ່ງ ກັບລົງມາແຕ່ທາງເໜືອທາງຫຍັງກະບໍ່ຄ່ອຍມີຄລິບອັບເດດໃຫ້ແຕ່ເຊົ້າເນາະ. ເອົາ ມາຊ້າດີກວ່າບໍ່ມາເນາະ ພີ່ນ້ອງເນາະ. ໄປ ພີ່ນ້ອງ ເຂົ້າໄປເບິ່ງໄປຊົມຄອບຄົວຂອງນ້ອງນ້ຳຫວານອີກເທື່ອ ວ່າເພິ່ນເຮັດອີ່ຫຍັງກັນຢູ່ເນາະຕອນນີ້. ໄປ ພີ່ນ້ອງເອີຍ. ເນາະ ພີ່ນ້ອງ ຕັດພາບມາທາງພີ້ ພົບພໍ້ກັບໃບມະຂາມອ່ອນ ພີ່ນ້ອງເອີຍເນາະ. ໂອ້ຍ ຕົ້ມໃສ່ອຶ່ງເດ້ເນາະ ພີ່ນ້ອງເອີຍ. ຍາມຟ້າຍາມຝົນເຂົ້າເຕັມໂຕອີກແລ້ວ ພີ່ນ້ອງເອີຍເນາະ. ໂທ້ ທັກທາຍສະບາຍດີ ທັກສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ພາພີ່ພານ້ອງເຂົ້າມາຢ້ຽມມາຢາມຖາມຂ່າວ ເບິ່ງນ້ອງນ້ຳຫວານອີກສາກ່ອນ ພີ່ນ້ອງເອີຍເນາະ. ພາກັນຫຼັບກັນນອນຢູ່ແບບໃດເດ້ນີ້ ພີ່ນ້ອງເອີຍເນາະ ເປັນຫ່ວງເດ້. ເຮືອນຊານກະຍັງບໍ່ແລ້ວບໍ່ທົ່ວຈັກເທື່ອເນາະ. ຫ້ວຍ ໂອ້ ພີ່ນ້ອງເອີຍ ລາວມ້າງຕູບນ້ອຍລາວເດີບາດນີ້ເນາະ. ບໍ່ແມ່ນລາວຍ້າຍໄປນອນໝ່ອງອື່ນບໍ່ນີ້ເນາະ ພີ່ນ້ອງເນາະ. ເພາະວ່າບໍ່ໄຫວແລ້ວວ່າ ພີ່ນ້ອງເອີຍ ຝົນຕົກແຕ່ຕຳເບິ່ງນີ້ເນາະ. ມື້ຄືນນີ້ກໍພາຍຸເຂົ້າໄດ໋ນີ້ ພີ່ນ້ອງເອີຍ. ໂອ້ຍ ເນາະ ໂທ້ ປຽກເປຍເບິດ ພີ່ນ້ອງເອີຍ ພີ້. ໂອ້ ລາວເອົາຫຍັງເນາະ ອັນນີ້ເນາະ ກັ້ງເນາະ ເອົາຜ້າກັນລົມ ພີ່ນ້ອງເອີຍ ຜ້າກັນແສງມາເອົາແຍງອ້ອມຮອບເຮືອນລາວຢູ່ ພີ່ນ້ອງເອີຍເນາະ. ໂອ້ຍ ຕາຍ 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 ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້ເນາະ ໝໍ້ແຫກແຕກກະໂປະ ຮຸບມາພີ້ເບິດບາດນີ້ເນາະເອື້ອຍເນາະ. ໂດຍ. ສະບາຍດີເດີເນາະ. ສະບາຍດີພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ມື້ນີ້ກໍມາຢ້ຽມມາຢາມຖາມຂ່າວອີກກ່ອນ. ພາກັນຫຼັບກັນນອນຢູ່ໝ່ອງໃດເຈໃດເດ້ນີ້ ຟ້າລົມຝົນຕົກມື້ຄືນນີ້ເອື້ອຍ. ໂດຍ ພາກັນນອນກາງ ພາກັນນອນຢູ່ນີ້. ໂດຍ. ຜ້າຕັງລາວກໍຂາດເບິດແຫຼະພີ່ນ້ອງເອີຍເນາະ. ເພີງວາບວາບຢູ່ເດ້ກາງຄືນມານີ້ເນາະ. ໂດຍ. ນອນກຶ່ງລຶງ ເຫັນຮອດອັນກະໂຕຄົນພຸ້ນແລ້ວ ອັນນີ້ພີ່ນ້ອງ ກໍບໍ່ມີ. ກັນມື້ວານນີ້ແຫຼະ ບໍ່ຈັນ. ອັນນີ້ບໍ່? ໂດຍ. ອໍ ແຕ່ເກົ່າກໍນອນມາຜູ້ດຽວ ບໍ່ໃສ່. ປ້າ ລາວເອົາອັນຜ້າກັນແສງຂັງ ພີ່ນ້ອງເອີຍ ເອົາແຍງພໍໄດ້ອັນບັງ ພໍຄູ່ຄົນດຽວມາບໍ່ເຫັນແນ່ເນາະ. ໂດຍ ແຕ່ເກົ່າກໍໄປພາດຽວກັນແລ້ວ ນອນຄຸໂລນີ້ແລ້ວກັບລູກ. ຢ້ານຝົນຕົກແຮງມື້ວານນີ້. ແຮງຢູ່ບໍ່ເອື້ອຍ ຢູ່ພີ້ເປັນຈັ່ງໃດ? ໂດຍ ບໍ່ແຮງປານໃດມື້ວານ. ໂອ້ ທາງບ້ານພຸ້ນຫຼັງຄາເປີດໄປເບິດເດ້ເນາະ. ໂດຍ ກໍເລີຍເປັນຫ່ວງ ກໍເລີຍມາຢ້ຽມນ້ອງເພິ່ນກ່ອນວ່າເປັນຈັ່ງໃດເດ້ ສາມພໍ່ລູກລາວວ່າ ສາມແມ່ລູກເນາະ. ດຽວນອນຢູ່ແຕ່ກ່ອນນະ. ກັນມາຫຍັງລະ ນອນຈັກປາງຢູ່ແບບ ມັນກໍຍັງພໍໄຄຢູ່ ຄັນຝົນບໍ່ຕົກເນາະ. ໂດຍ. ເຢັນສະບາຍຢູ່ດອກພີ່ນ້ອງເອີຍ ບັດຟ້າລົມຝົນຕົກຊີ້ແລ້ວ ມັນຊິກະປຽກເປຍໄປແລ້ວ ອັນນີ້ເຮັດຈັ່ງໃດ? ຢ້ານຝົນສາດມື້ວານນີ້ເລີຍ ພາດຽວແອ້ມກັບລູກສອງຄົນ. ຈຸໄຟຢູ່ຫັ້ນເນາະ. ໂດຍ ພໍໄດ້ໜຶ້ງເຂົ້າໜຶ້ງນ້ຳ ຍັງໄຄແນ່ ເພາະວ່າມີຫຼັງຄາເດ້ ຄັນບໍ່ມີຫຼັງຄານີ້ ໂອ້ຍ ບໍ່ມີໝ່ອງຢູ່ໄດ້ເລີຍນີ້ເນາະ. ໂດຍ ເນາະ ມັງກອນນອນໜາວຄືເກົ່າ. ໂອ້ຍ ອ້ວນຂຶ້ນເດ້ເພິ່ນບາດນີ້ເນາະ. ໂດຍ. ໃຫຍ່ເລີຍພີ່ນ້ອງເອີຍ ໃຫຍ່ໄວເດ້ນີ້ພີ່ນ້ອງເນາະ. ເປັນບ່າວແລ້ວ ມາເທື່ອນີ້ ໂອ້ ເປັນບ່າວເລີຍເດ້ນີ້ພີ່ນ້ອງເອີຍເນາະ. ເລີ່ມຊິເອົາງ່າຍແລ້ວເດີບາດນີ້ເນາະ. ໂດຍ. ເອື້ອຍກໍຄືຊິຜ່ອນເບົາລົງແດ່ບາດນີ້ພີ່ນ້ອງເອີຍ. ແຮງໄປຢູ່ໄປ ເຊົາກວ່າເກົ່າ. ໄປເກັ່ງ. ໂດຍ. ແລ່ນນຳຫຼັງຮອດບໍ່ທັນບາດນີ້. ໂດຍ. ແຫະກະເຕັກບາດນີ້ພີ່ນ້ອງ. ໂອ້ຍ ໄປແອບເມື່ອວານກໍເອົາຂຶ້ນພູກາ ນີ້ໄປນັ້ນ ນີ້ໄປນີ້ ຂຶ້ນໄປແລ້ວບໍ່ຕອບ. ໂອ້ຍ ລະວັງເດ້ ເອົາຂຶ້ນເທິງເຮືອນ ລະວັງຕົກເດີ. ຂຶ້ນແລ້ວເອື້ອຍກໍຈັບ ຊ່ວຍຈັບຢູ່ເທິງເນາະ ກໍຕອກນຳຫຼັງ. ຕອກເຫຼັກຕະປູ ພາກັນຂຶ້ນຕອກຫຍັງເກາະ ຕອກອັນ ຕອກເຫຼັກຕະປູຕາມຂ້າງນັ້ນເດ້. ເອົາໄມ້ຕອກພໍໄດ້ອັນ ພໍກັ້ນເພິ່ນນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ຂຶ້ນນຳລະແອມເດ້ ຕອກເຫຼັກຕະປູຕາມຕາໜ່າງ. ເບິ່ງກັນພີ່ນ້ອງເອີຍເນາະ. ໂອ້ຍ ຈັກເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ເພາະວ່າໄມ້ມັນກະຄົດກະຈົງເບິດແລ້ວພີ່ນ້ອງເອີຍເນາະ. ທາງເອື້ອຍເພິ່ນກໍຈັກເຮັດຈັ່ງໃດບາດນີ້ເນາະ ສະມ້ອຍສະມີມິດຈີຣີຢູ່. ທັກຫາກໍສະມ້ອຍບາດນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດເດ ເອື້ອຍເພິ່ນພໍ້ບັນຫາຫຍັງເນາະ ຢູ່ພຸ້ນກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າເອື້ອຍເພິ່ນກໍວ່າບໍ່ຫຼົງບໍ່ລືມເດີວ່າຊັ້ນເນາະ ຍັງຊິເຮັດຢູ່ ແຕ່ວ່າມັນເວລານີ້ແຫຼະ ມັນບໍ່ຄອງຄອຍຖ້າຜູ້ໃດເດ້ນີ້ພີ່ນ້ອງເອີຍເນາະ. ຟ້າຝົນມັນກໍຊິເລີ່ມມາອີກແລ້ວເນາະ. ເຮັດຈັ່ງໃດລະບາດນີ້? ໂອ້ຍ ນຶກວ່າແຂ້ ໂອ້ຍ ຕົກໃຈເບິດ. ໂອ້ຍ ມາເພິ່ນວ່າ ໂອ້ເນາະ. ເອົາອັນນີ້ຂັງເອົາເນາະ ມັນບໍ່ມີ ໂອ້ ມັນບໍ່ມີອັນວ່າຜ້າຕັງເນາະນ້ອງເນາະ. ເອົາ ພີ່ນ້ອງເອີຍເນາະ ພໍດີ ແຕ່ຮອບກ່ອນພຸ້ນແຫຼະ ທາງແມ່ວາດສະໜາກັບອ້າຍແດງເພິ່ນ ພີ່ນ້ອງເອີຍເນາະ ເພິ່ນຝາກໃຫ້ບ່າວຈັນຊື້ຜ້າກັ້ງມາໃຫ້ລາວຢູ່ ພໍໄດ້ຂັງຕຸ້ມລູກນອນກາງຄ່ຳກາງຄືນ ລາວວ່າ ພີ່ນ້ອງເອີຍເນາະ. ຢ້ານເພິ່ນຍັງບໍ່ທັນແລ້ວ ລາວວ່າເນາະ. ເອົາ ມື້ນີ້ກໍຊື້ມາໃຫ້ເພິ່ນຢູ່ ພີ່ນ້ອງເອີຍ ທັງຂະໜົມຂະຫຍັງເນາະ ມາຝາກມາຕ້ອນ. ໂອ້ ອັນເອື້ອຍເຮັດຫຍັງກໍ ເຈົ້າເວົ້າເມື່ອກີ້ນີ້ ເຈົ້າວ່າພາກັນຕອກອັນນັ້ນບໍ່? ເບິ່ງກ່ອນເດີ. ບໍ່ ເຈົ້າຢູ່ຂ້າງໆກໍໄດ້ ຕອກຊັ້ນນີ້ ຕອກເຫຼັກຕະປູ. ອໍ ຕອກອັນນີ້ນີ້. ໂດຍ. ເຮັດເອງເຈົ້າເອງເລີຍບໍ່? ໂດຍ. ໂອ້ຍ ເປັນຈັ່ງໃດ? ວ່າລູກຂຶ້ນປາດເທິງ ເພິ່ນໄດ້ຈັບລູກຕອກເຫຼັກຕະປູ. ໂອ້ ລາວວ່າພາໝໍນ້ອຍນັ້ນຂຶ້ນມາເທິງນະ. ໂອ້ຍ ລະວັງເດີເນາະ ຍັງບໍ່ທັນແລ້ວຊ່ຳນີ້ ພີ່ນ້ອງເອີຍ. ແອ້ມໄມ້ເຊັນໄມ້ຫຍັງຮຽບຮ້ອຍເບິດແລ້ວເນາະ ແຕ່ວ່າຍັງບໍ່ມີຝາເດີ ພີ່ນ້ອງເອີຍ. ປະມານ 100 ແຜ່ນ ພີ່ນ້ອງເອີຍເນາະ ໄມ້ສະຫຼ້າ ແຕ່ວ່າຍັງຂາດງົບຢູ່ ບໍ່ມີ ພີ່ນ້ອງເອີຍ. ເຮັດຈັ່ງໃດ? ພີ່ເພິ່ນກະຍັງວ່າຍັງບໍ່ພ້ອມຢູ່ວ່າຊັ້ນ ພີ່ນ້ອງເນາະ. ເຮັດຈັ່ງໃດລະບາດນີ້? ແຜ່ນໜຶ່ງກໍປະມານ 190 ບາດ ພີ່ນ້ອງ ແຜ່ນໜຶ່ງເນາະ ກໍຊິຕົກຢູ່ປະມານ 100 ແຜ່ນ. ອ້າຍ ຈັ່ງໃດ ເຮືອນຊານຫຼັງນີ້ກໍຖືວ່າຊ້າສຸດໃນບັນດາທີ່ເຄີຍເຮັດມາເນາະ. ພີ່ນ້ອງເອີຍ ຄຳວ່າເພິ່ນບໍ່ສຸດບໍ່ຊ່ວຍ ບໍ່ຕໍ່ບໍ່ເຕີມເພີ່ມ ກະບ່າວຈັນຄາຄໍບ່າວຈັນອີກແລ້ວ ພີ່ນ້ອງເອີຍເນາະ. ທາງຄ່າຊ່າງຍັງຢູ່ 15 ລ້ານເດ້ ພີ່ນ້ອງເອີຍເນາະ. ຍັງຊ່າງເພິ່ນກໍຍັງ ຈັກຊິມອງຊ່າງເພິ່ນກໍບໍ່ກ້າຮອດແນມລາວບາດນີ້ ພີ່ນ້ອງເອີຍ ອາຍລາວເລີຍ. ບ່າວຈັນກະເລື່ອນມື້ນັ້ນມື້ນີ້ຢູ່ໂລດ ຈັກຄາຄໍແລ້ວຂ້ອຍກໍໄດ້ ແມ່ນ້ອງນ້ຳຫວານເອີຍ ບາດນີ້ເນາະ. ເຫັນຊ່າງເພິ່ນເທື່ອໃດກໍຈົນລີ້ລາວໄປ ອາຍລາວ. ຂ້ອຍກໍຍັງອາຍລາວຄືກັນ ເນາະ. ໂດຍ. ເພິ່ນກໍວ່າມາມື້ໃດເພິ່ນກໍເວົ້າຫຍອກເວົ້າຖາມ ເປັນແນວໃດແມ່ນ້ອງນ້ຳຫວານ? ຄັນບໍ່ມີແລ້ວເອົາໂຕໄປຜ່ອນດຳນາເດີ. ຊ່າງວ່າແບບນັ້ນບໍ່? ໂດຍ. ໂອ້ຍເນາະ ເຮືອນແລ້ວທົ່ງນີ້ກໍໄປທົ່ງນັ້ນ ເຂົາເຈົ້າ. ມັນຫຼາຍຄົນເນາະ. ໂດຍ ສີ່ຄົນ ສີ່ຄົນ ເພື່ອຊິຜ່ອນເບິດຫັ້ນ ເຫຼືອແຕ່ກະດູກເດ້ເຈົ້າ. ໂດຍ ພີ່ນ້ອງເອີຍເນາະ. ເພິ່ນວ່າຕ້ອງເອົາແມ່ນ້ອງນ້ຳຫວານນີ້ແຫຼະໄປຜ່ອນດຳນາວ່າ ສີ່ຄົນນັ້ນເດີ ແມ່ນ້ອງນ້ຳຫວານວ່າ ເພິ່ນວ່າຫຍອກ. ຕາຍແລ້ວບາດນີ້ ພີ່ນ້ອງເອີຍ ມັນຊິຮອດຂັ້ນນີ້ໄດ້ບາດນີ້ເນາະ. ໂດຍ. ສົງໄສຊິໄດ້ເອົາແມ່ນ້ອງນ້ຳຫວານໄປຜັດຫຼອກໃຫ້ເພິ່ນແລ້ວນີ້ ພີ່ນ້ອງ. ຕ້ອງໄດ້ໄປພາກັນດຳນາຊ່ອຍລາວເດ້ນີ້ເນາະ. ເພິ່ນກໍເວົ້າຫຍອກຂ້ອຍແນວນັ້ນແຫຼະ. ເງິນ 15 ລ້ານນະເພິ່ນວ່າ. ວ່າກໍເປັນຄ່າດອງເລີຍເພິ່ນວ່າ. ພີ່ນ້ອງ ເນາະ ຄ່າດອງກໍຊິເຮັດໄດ້ບາດນີ້ ສີ່ຄົນຜູ້ ພີ່ນ້ອງເອີຍເນາະ ບໍ່ແມ່ນຜູ້ໜຶ່ງຜູ້ດຽວ. ເຈົ້າຈົບຜູ້ນັ້ນນະມາຜູ້ນີ້ເພິ່ນວ່າ. ເຕັມທີ່ ແຕ່ວ່າຂ້ອຍກໍບໍ່ຕາຍຊະເບາະ ຂ້ອຍວ່າ ເນາະ ເພື່ອຊິແລ້ວໄຮ່ນາຜູ້ນີ້ ແລ້ວກໍຊິມາຜູ້ນີ້ອີກເນາະ. ໂດຍ. ຕາຍຄັກພີ່ນ້ອງເອີຍເນາະ. ລ່າສຸດນີ້ທາງຊ່າງເພິ່ນເວົ້າຫຍອກມາແລ້ວເດີພີ່ນ້ອງເອີຍເນາະ. ຄຳບໍ່ມີໃຫ້ນີ້ເພິ່ນຊິໄດ້ເອົາໄປເຮັດວຽກຊ່ອຍແລ້ວວ່າຊັ້ນ ແມ່ນ້ອງນ້ຳຫວານເນາະ. ກັບນ້ອງນ້ຳຫວານກັບນ້ອງມັງກອນເພິ່ນນີ້ແລ້ວນີ້ພີ່ນ້ອງເອີຍ. ເນາະ. ອ່ະ ເຮັດນີ້ໄດ້ຊະພີ່ນ້ອງເອີຍ ຖ້າມັນກຳລັງຄ້າງຄາມາດີກໍບໍ່ຈັນຊິແກ້ໄຂສະເພາະໜ້າ ແລະ ຊິເອົາເງິນຕົວເອງ ແລະ ຊິຊື້ຜ້າກະຈົກກະຈາດແລ້ວມາຂັງໃຫ້ລາວພໍໄດ້ນອນເດ້ນີ້ເນາະ. ພໍສາມເອື້ອຍເພິ່ນຕິດຕໍ່ມາ ເຮັດຈັ່ງໃດສະບາດນີ້ ເອົາຜ້າກະຕາດນີ້ກໍບໍ່ແມ່ນງ່າຍເດ້ນີ້ພີ່ນ້ອງເອີຍເນາະ ເບິດເທົ່າໃດແຜ່ນພຸ້ນເດ້ນີ້ກໍໄດ້. ເພິ່ນບໍ່ນະ ຂ້ອຍກໍຄິດວ່າຜ້າຕັງດຳອັນນີ້ກະ ແອ້ມ ແອ້ມອັນນີ້ນີ້ ໂອ້ ຫາກຢ້ານລົມມາແລ້ວຢ້ານມັນຂາດຄືເກົ່າໄດ໋ຕົວນັ້ນເອີຍເນາະ. ແຕ່ວ່າມັນກໍຄືຊິຖືກຄືເອື້ອຍເວົ້າຫັ້ນແຫຼະ. ແຕ່ວ່າກໍດຽວທາງບໍ່ຈັນຊິຖາມທາງເອື້ອຍເພິ່ນອີກກ່ອນ. ຄຳວ່າເພິ່ນຍັງບໍ່ທັນໄດ້ງ່າຍໄດ້ດາຍແຫຼະ ຄືກະບາບນ້ອງນ້ຳຫວານກັບແມ່ນີ້ແຫຼະ ກັບນ້ອງລູກນີ້ແຫຼະພີ່ນ້ອງເອີຍເນາະ. ບໍ່ຈັນຊິຂໍເງິນເມຍມາເສຍຄ່າຜ້າກະຕາດນີ້ແຫຼະເນາະ. ປ່ອງຢ້ຽມເອົາ ອີຫຍັງປິດເອົາກໍໄດ້ເນາະ ປ່ອງຢ້ຽມເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ ເອື້ອຍເພິ່ນຍັງບໍ່ທັນໄດ້. ຖ້າເອື້ອຍເພິ່ນສົ່ງມາແລ້ວຈັ່ງມ້າງຜ້າກະຕາດອອກ ຈັ່ງໃສ່. ເຮັດຈັ່ງໃດຊະພີ່ນ້ອງເອີຍ ມັນກຳລັງຄ້າງຄາເນາະ. ໂອ້ຍ ຈັກຊິເຮັດຈັ່ງໃດ. ຄຳເອົາຜ້າກະຕາດກະແກ້ໄຂກ່ອນໄດ້ຢູ່ບໍ່ຊະເອື້ອຍເນາະ? ບໍ່ເປັນຫຍັງບໍ່? ໄດ້ ບໍ່ເປັນຫຍັງ ບໍ່ວ່າຫຍັງ. ເຮັດແນວໃດເອື້ອຍເພິ່ນ ມັນກໍແພງເຕີບ ເສຍເງິນຫຼາຍເຕີບເລີຍວ່າ. ກໍເກືອບແຜ່ນລະແສນພຸ້ນເດ້ເນາະ. 90 ພັນມື້ນະຊື້ພີ່ນ້ອງເອີຍ ແຜ່ນໜຶ່ງກໍຊິຕົກຢູ່ປະມານ 10 ເກືອບ 20 ແຜ່ນພຸ້ນແຫຼະນີ້ພີ່ນ້ອງເນາະ ເພື່ອຊິຮອບ. ເອົາ ກໍບໍ່ເປັນຫຍັງ ປະມານລ້ານ 2 ລ້ານກີບ. ດຽວຊິຂໍເງິນເມຍເບິ່ງກ່ອນ ຄຳວ່າມັນ ເພິ່ນຍັງບໍ່ນັ້ນ ຍັງພໍຊຸມເຈົ້າໄດ້ຊົນນອນເນາະ ພໍຝົນບໍ່ພະໃສ່ເນາະ. ເອີຍ ນີ້ແຫຼະພີ່ນ້ອງເອີຍ ຜູ້ບ່າວນ້ອຍເພິ່ນນີ້ເນາະ. ເອົາ ມື້ນີ້ທາງບໍ່ຈັນຊື້ຜ້າຕັງຜ້າບັດມາໃຫ້ເຈົ້າປ່ຽນຕົວນີ້ແຫຼະເອື້ອຍເນາະ. ໃຫ້ພາກັນຕອກໃຫ້ມັນຕຶງໆ ຄັກໆ. ຕອກກ່ຽວມານີ້ ກໍກ່ຽວມານີ້ກໍຢູ່ໄດ້ແລ້ວເນາະ. ທາງນັ້ນບໍ່ຕອກກໍຢ່າ ພໍໄດ້ຂັງຄູ່ຄົນ. ສອງແຜ່ນ ບໍ່ຈັນຊື້ມາ ໜ້າຊິຫຸ້ມຢູ່ ພຸ້ນແຕ່ພີ້ມາພີ້ ແລ້ວກໍມານີ້ໄດ້ຢູ່ ຕອກແຕ່ເສົາຕົວນັ້ນມາພີ້ເດີ. ແລ້ວກໍອັນນີ້ພໍໄດ້ນອນນີ້ພີ່ນ້ອງເອີຍ. ຈັ່ງໃດລະ ແກ້ໄຂເບິ່ງກ່ອນເນາະ. ຊ່າງເພິ່ນກໍຊິຮອດຍາມໄຮ່ຍາມນາແລ້ວເດ້ນີ້ເນາະ. ຄຳວ່າມີງົບມີຫຍັງມາ ເພິ່ນກໍຢາກຊິອຶ້ງໆ ແດ່ເດ້ບາດນີ້ພີ່ນ້ອງເອີຍ. ເຮັດໄດ້ຊະເນາະ. ອ້າຍ ເປັນຫ່ວງເພິ່ນກໍເລີຍມາຢ້ຽມເບິ່ງມື້ນີ້ພີ່ນ້ອງເອີຍ. ໄປຊະອີ່ຫຼ້າ ມາເອົາຂະໜົມມາໃຫ້ອັນມັງກອນເພິ່ນເນາະ. ໃຄຢູ່ ຮູ້ຢູ່ເດ້ ລາວກໍໄດ້ພີ່ນ້ອງເນາະ. ຮູ້ສະເພາະເຫັນແຂກຄົນມາຊື່ໆ ບໍ່ຈັກອັນນີ້ເນາະ. ຕິດເອື້ອຍສ່ຳຕິດແມ່ພຸ້ນແຫຼະບາດນີ້. ແປັບໜຶ່ງນ້ອງ ແປັບໜຶ່ງເດີລູກຫຼ້າເດີ. ຢາກໄປນຳເອື້ອຍແຫຼະ ເອື້ອຍກໍຈ່ອຍກໍດອກພີ່ນ້ອງເອີຍ. ເຫຼືອແຕ່ໂຄງແຫຼະ ນ້ອງເພິ່ນກໍໄດ້. ໂອ້ຍ ເນາະ ສ່ຳລູກແມ່ລູກອ່ອນຜູ້ໜຶ່ງ ເອົາແຕ່ນ້ອງພີ່ນ້ອງເອີຍ ເນາະລູກຫຼ້າ. ໂອ້ຍ ພີ່ນ້ອງເອີຍ ກິນເຂົ້າກັບຫຍັງແຕ່ລະມື້? ຮະ ກິນເຂົ້າຢູ່ບໍ່? ເອີຍ ເນາະ ເອົາແຕ່ນ້ອງນະແຕ່ລະມື້ເນາະ. ແມ່ບໍ່ຢູ່ ເອົານ້ອງຢູ່ເຮືອນ ມັນກໍສ່ຳແມ່ລູກອ່ອນນ້ອຍພຸ້ນແລ້ວນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດຊະພີ່ນ້ອງເອີຍເນາະ ກະນ້ອງໃຫຍ່ກະຄືຊິສະບາຍຂຶ້ນຢູ່ດອກນ້ອງເອີຍເນາະ. ອົດເອົາເດີລູກຫຼ້າເດີເນາະ. ເຮືອນຊານກະ ໂອ້ຍ ພີ່ນ້ອງເອີຍເນາະ ຊິແມ່ນວາສະໜາເຈົ້າກັບແມ່ຍັງບໍ່ມີເນາະ. ວ່າຄາດວ່າຊິໄດ້ເຮືອນງາມຢູ່ສະບາຍ ລຳບາກຄືເກົ່າພີ່ນ້ອງເອີຍເນາະ. ທາງອ້າຍກະຂໍໂທດຂໍອະໄພຫຼາຍໆເນາະ. ອ່ະ ລູກຫຼ້າ ອ່ະ ຂະໜົມເດີ. ດຽວອັນ ບ່າວຊິຖືນີ້ເຂົ້າໄປໃຫ້ແມ່ເຈົ້າ ໄປເນາະ ໄປ. ໄປ ລາວບໍ່ກ້ານອນແລ້ວຢູ່ນີ້ເນາະ ບາດນີ້ມັນຫຼອກແຮງເດ້ພີ່ນ້ອງເອີຍ ຢ້ານມັນຄຸໃສ່ຫົວລາວອະເນາະ. ເປັນປີເດ້ພີ່ນ້ອງເອີຍ. ຈັ່ງໃດ ນີ້ແຫຼະເພິ່ນວ່າພີ່ນ້ອງເອີຍ ແຂ່ງຫຍັງແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ເນາະ ພີ່ນ້ອງເນາະ. ຈັ່ງໃດຂາດເຮົາ ບຸນເຮົາ. ຮຶບ ອ້າວ ເອົາ ຊື້ມາໃຫ້ມື້ນີ້ ໂຕນີ້ໜ້າຊິກວ້າງຢູ່ເອື້ອຍ ດຶງແຕ່ໂຕນັ້ນມາໂລດເນາະ. ເຈົ້າເຮັດເອງໄດ້ຢູ່ບໍ່? ໄດ້ຢູ່ ຕອກເຫຼັກຕະປູ ເອົາແຕ່ຕອກໃສ່ກັບໄມ້ກ່ອນ ມັນຈັ່ງບໍ່ຂາດ ພໍໄດ້ໜີບໄວ້ເນາະ. ເອີຍ ຍັງກິນນົມຢູ່ບໍ່? ໂດຍ ກິນນົມຄອຍໝົດ ນົມພຸ້ນ ມີເງິນຊື້ ກິນນົມເອງແດ່. ເວລາບໍ່ຢູ່ກໍອົດກ່ອນເນາະ. ອົດ ແມ່ບໍ່ຢູ່ກໍລູກ ອັນນ້ອງນ້ຳຫວານນີ້ແຫຼະພີ່ນ້ອງເອີຍ ຕິດເອື້ອຍບາດນີ້ເນາະ. ໂດຍ ເອື້ອຍໄປໜ້ອຍໜຶ່ງກໍໄຫ້ ເພາະວ່າຢູ່ນຳເອື້ອຍຕະຫຼອດ. ແຊບຢູ່ບໍ່ລູກ? ດູດເປັນຢູ່ບໍ່? ກິນແຕ່ນ້ຳເອງ ດຽວນີ້ບໍ່ໄດ້ກິນນ້ຳ. ໄຄຢູ່ດອກ ເພິ່ນໃຫຍ່ຂຶ້ນນຳແລ້ວເດ້ພີ່ນ້ອງເອີຍເນາະ. ເອີຍ ຈັ່ງໃດ ໂອ້ ພໍ່ກອນເພິ່ນ ໂອ້ ຂີ່ລົດໄຖມາເລີຍພີ່ນ້ອງເອີຍ ທາງພໍ່ກອນຈາກຝັ່ງໄທເນາະ ມາ ເອົາລົດໄຖໄປຮັບ. ມາລຳນາຊ່ອຍນ້ອງປາບໍ່ພີ່ນ້ອງເອີຍເນາະ. ບຸກມາແຕ່ພຸ້ນເດ້ ລາວກໍໄດ້ພີ່ນ້ອງເອີຍ ແຕ່ໂຄລາດພຸ້ນເດ້ຫັ້ນເນາະ ບໍ່ແມ່ນມັນໃກ້. ໂອ້ ມີຫຍັງຊິກິນກັບເຂົ້າເອື້ອຍມື້ນີ້? ເອົາແນວກິນມາຈາກດອງ. ໂອ້ ໄປງານດອງເພິ່ນ. ໂດຍ ໄປດອງສາວຢູ່ບ້ານ. ອັນນີ້ພີ່ນ້ອງເອີຍເນາະ ແຕ່ເງິນກໍບໍ່ມີເນາະ ໝົດເຂົ້າໄປແລ້ວ ຍັງເຂົ້າໜ້ອຍດຽວເດ້ເນາະ. ເນາະ ເຂົ້າກໍເບິດແລ້ວບາດນີ້. ໂດຍ ຕາຍຄັກພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດ ເຂົ້າກິນກໍເບິດບາດນີ້ ໝົ້ງສົ້ນກໍຍັງບໍ່ແລ້ວ. ໂອ້ຍ ຊິໄດ້ຢູ່ປະມານສອງສາມມື້ນີ້ແຫຼະນີ້ເນາະ. ເບິດ ເອົານຳອັນເພິ່ນ ນຳເອື້ອຍນະ. ເອົານຳເອື້ອຍນະຫະ. ຂໍເພິ່ນເລື້ອຍຫຼາຍ ເພິ່ນກໍຮ້າຍເດ້ເນາະເອື້ອຍເນາະ. ເຮັດດີໄດ້ສັນບາດ ບໍ່ກ້າ ລາງເທື່ອກໍຄິດຢູ່ນະ. ຫານແດ່ບໍ່ແດ່ນະ ໃຈໜຶ່ງກໍໃຫ້ເຮັດໄດ້ຈຳເປັນ. ມັນຢາກນີ້ເດ້ເນາະ ລູກເພິ່ນໃຫ້ຊິໄດ້ເນາະ. ຊິບໍ່ໄປບໍ່ໜ້າດ້ານໜ້າມຶນກໍລູກບັດຢາກ ບາດນີ້ເຮັດດີໄດ້ຊະພີ່ນ້ອງເອີຍ. ໄດ້ໄປເຮັດແຕ່ລະມື້ ໄດ້ມີການ ຈັກຊິເຮັດວຽກງານຫຍັງເນາະ ມັນກໍລຳບາກພີ່ນ້ອງ. ຜູ້ຍິງຊ້ຳລາວກໍໄດ້ ສ່ວນໃຫຍ່ຍັງວ່າເພິ່ນຈ້າງເຮັດລຳໄຮ່ດຳນາ ຍັງໄຄຢູ່ຍາມນັ້ນເນາະ. ຍາມນີ້ຍັງວ່າງແລ້ວນີ້ພີ່ນ້ອງເອີຍ. ຊິຫາກິນຫຍັງ ຫາເຫັດຫາຫອນກໍຍາດກັນ ຄູ່ຄົນຫຼາຍ ລຳບາກຢູ່ພີ່ນ້ອງເອີຍ ສຳລັບຄອບຄົວ. ກໍຮອດບໍ່ໄດ້ເດ້ ຫາເຫັດ ໄປກໍພໍໄດ້ໄປກິນໄປທາງອື່ນ. ຜູ້ໝູ່ຜູ້ອື່ນນະຫາ. ເຂົ້າໃຈຢູ່ພີ່ນ້ອງ. ໄປໄກພຸ້ນ ເຮັດເຂດພຸ້ນ. ແຕ່ກ່ອນເຂົາເຈົ້າຊິໄດ້ ແລ້ວກໍຕື່ນແຕ່ເຊົ້າພຸ້ນ ນ້ອງພວກຊ່ອງພຸ້ນ. ເອົາແຂນນະລູກເດີ ກິນນົມນຳເດີ. ເອີຍ ເອົາ ສະດຽວມື້ໜ້າມື້ໃນ ເມືອຄົ້ນຂວາຍເບິ່ງກ່ອນເນາະ. ຖ້າວ່າຄືເວົ້ານັ້ນແຫຼະພີ່ນ້ອງເອີຍ ຖ້າບໍ່ມີອີ່ຫຼີ ຖ້າເອື້ອຍເພິ່ນຍັງຄິດວ່ານານເນາະ ກະຊິພະຍາຍາມບໍ່ໃຫ້ມັນວ່າງເປົ່າໄວ້ຊີ້ແຫຼະ. ຍາມຝົນນີ້ອັນຕະລາຍແຫຼະພີ່ນ້ອງເອີຍເນາະ. ຢ່າງໜ້ອຍກໍມີຜ້າກະຕົງກະຕາດມາຂັງໃຫ້ລາວນີ້ຍັງໄຄແດ່ເດ້ນີ້ພີ່ນ້ອງເອີຍເນາະ. ຊິໜັກແນ່ນີ້ຊິຄ່າສ້າງນີ້ແຫຼະພີ່ນ້ອງເອີຍເນາະ 15 ລ້ານ ສະເພາະຄ່າຜ້າກະຕາດນີ້ຊິຈ່າຍໄຫວຢູ່ ບໍ່ຈັນກໍໄດ້ເນາະ. ສະເພາະຄ່າສ້າງນີ້ 15 ລ້ານນີ້ ຂ້ອຍຢ້ານເມຍບໍ່ໃຫ້ແລ້ວນີ້ພີ່ນ້ອງເອີຍເນາະ. ຫຼາຍໂພດ. ໂອ້ຍເນາະ ເອົາ ມັນກະຊິເປັນປະສົບການຂອງບ່າວຈັນແດ່ພີ່ນ້ອງເອີຍເນາະ. ບ່າວຈັນກະ ແຕ່ກ່ອນກະບໍ່ໄດ້ຄິດ ຄັນທີ່ເພິ່ນຕິດຕໍ່ມາ ຂ້ອຍກໍຢາກໃຫ້ ຢ້ານວ່າມັນ ທີ່ເພິ່ນຊິໃຫ້ບໍ່ຫຼວງບໍ່ຫຼາຍ ຖ້າສົມມຸດຜູ້ໃດຊິຊົດຊ່ວຍກໍຕາມ ໃຫ້ໂຮມຄ່າສ້າງກ່ອນບໍ່? ໂດຍ ຢາກໃຫ້ຄ່າສ້າງຫາກ່ອນ. ອໍ ບໍ່ຟ້າວຊື້ກະຢ່າເຄື່ອງເນາະ. ໂດຍ ສ່ວນຂ້ອຍເອງນີ້ຊິແອ້ມຢູ່ພັກແຕ່ກະຢ່າມັນ. ເພິ່ນວ່າບ່າວຊິຊື້ນະ ເອົາເງິນຈຳນວນບ່າວຊິຊື້ມາໃຫ້. ອໍ ເພິ່ນບໍ່ຊົດຊ່ວຍເລື່ອງອັນນັ້ນກະຢ່າມັນ ເພາະວ່າໂຕນີ້ມັນ ເພິ່ນມາຊ່ວຍເລື່ອງຄ່າສ້າງ ຍັນມອງເພິ່ນເນາະ ມັນມອງໜ້າກັນຍາກເດ້ພີ່ນ້ອງເອີຍ. ໂດຍ ເພິ່ນກໍຖາມໄຖ່ ເຮົາກໍເຂົ້າມາບ້ານນີ້ກໍແບບຫຼົບໆ ຊ້ອນໆ ຢູ່ ເຮົາກໍ ໂດຍ ຄືມື້ນັ້ນແຫຼະເນາະ ພໍ່ອ້າຍເພິ່ນນັ່ງ ວ່າຄອຍ ຄອຍຄືກັນ ເຈົ້າກໍຄືກັນ. ເຮົາກໍເປັນຕາອາຍເພິ່ນຫັ້ນນະ ຍາມພໍ່ເພິ່ນນະ. ແມ່ນ ເຂົ້າໃຈເພິ່ນຢູ່ນັ້ນກໍພີ່ນ້ອງເອີຍ. ສ່ວນຂ້ອຍເອງນີ້ບໍ່ໄດ້ເປັນແຜ່ນອີ່ຫຍັງລະ ແຜ່ນເຊີລ່າກໍຢ່າມັນ ໃຜມາຮຽກກໍເອົາ. ຊິໂຮມໃສ່ຕົວນັ້ນກ່ອນເນາະ. ໂດຍ. ຖ້າສ້າງກ່ອນ ວ່າລາວກໍຖືວ່າສຸດໆແລ້ວ ອ້າຍຊ່າງເພິ່ນກໍໄດ້ ພີ່ນ້ອງເອີຍ ໃຈດີສົມຄວນ. ຖ້າຜູ້ອື່ນນີ້ບໍ່ໄດ້ແລ້ວນີ້ ພີ່ນ້ອງເອີຍເນາະ ມັນດົນນານແລ້ວ. ເພິ່ນກໍຢາກໄດ້ເງິນ ແຕ່ວ່າລາວກໍເຂົ້າໃຈນະເນາະ ເພິ່ນກໍ ເພິ່ນລົງໄຮ່ລົງນາຈັກໜ້ອຍນີ້ກໍນ້ຳເມືອກນ້ຳມັນ ຄ່າຟົງຄ່າຝຸ່ນ. ອ້າຍ ຈັ່ງໃດເດ້ພີ່ນ້ອງເອີຍເນາະ. ເນາະ ຈັ່ງໃດກໍດຽວຊິຂົນຂວາຍມາໃຫ້ອີກເດີເດີເນາະ. ພາກັນຢູ່ກັນຊົນອັນເຮັດຕົວນີ້ກ່ອນເນາະ ດຽວມື້ໜ້າຊິມາອັບເດດເບິ່ງເດີ. ພາກັນດຶງເບິ່ງ ອັນນີ້ກໍ 6 ຄູນ 4 ສູງ 4 ແມັດ ຄືຊິພໍດີຢູ່ ອັນແຕ່ດິນຮອດດຸ່ມ ແລ້ວກໍ 6 ແມັດ ກໍຄືຊິມາຮອດພີ້ຢູ່ ຕັ້ງແຕ່ເສົາຕົວນັ້ນມາຮອດພີ້ໄດ້ແລ້ວ. ແລ້ວກໍຕົວນ້ອຍຕົວໜຶ່ງນີ້ ອັນກ່ຽວມານີ້ເນາະ ພໍໄດ້ຂັງ ພໍດູກກັນຟ້າກັນຝົນເບິ່ງກ່ອນເດີ ເອື້ອຍເດີເນາະ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ກະຊິເປັນປະສົບການຂອງບ່າວຈັນອີກຢ່າງໜຶ່ງເນາະ ກະເຮັດເຮືອນເຮັດຊານລອບໜ້າລອບໃນ ກະຊິໃຫ້ງົບມັນພຽງພໍກ່ອນເນາະ ເພາະວ່າຕອນນັ້ນກະຄິດໄປນຳ ເອື້ອຍເພິ່ນວ່າຊິສົ່ງໄປນຳຫັ້ນນະ ພີ່ນ້ອງເອີຍ ກະເລີຍບໍ່ໄດ້ຄິດຫຍັງຫຼາຍ. ທາງບ່າວຈັນກະໃຫ້ຊ່າງເພິ່ນລົງມືເລີຍຕອນນັ້ນເນາະ ຄິດວ່າເອື້ອຍເພິ່ນກະຄືຊິເຮັດໃຫ້ແລ້ວໃຫ້ທົ່ວແຫຼະ ວ່າຊັ້ນຊະເນາະ. ເອົາ ພີ່ນ້ອງ ອັນທີ່ເພິ່ນວ່າເນາະ ບໍ່ມີອີ່ຫຍັງແນ່ນອນໃນໂລກນີ້ ມີແຕ່ສິ່ງແນ່ນອນເທົ່ານັ້ນ ມີແຕ່ສິ່ງບໍ່ແນ່ນອນເທົ່ານັ້ນທີ່ແນ່ນອນທີ່ສຸດເດ້ ພີ່ນ້ອງເອີຍ ເພິ່ນວ່າເນາະ ອີ່ຫຍັງກໍບໍ່ແນ່ນອນ. ເອົາ ມື້ນີ້ໄປປະກ່ອນຊະເອື້ອຍເນາະ ສະບາຍດີເດີ. ໂອ້ຍ ພີ່ນ້ອງເອີຍ ສູ້ໆເດີເນາະ ເຮັດໃດຫາເຂົ້າຫານ້ຳຫາແກ້ໄຂເບິ່ງກ່ອນ ພີ່ນ້ອງເອີຍເນາະ. ມື້ໜ້າມື້ໃນກ່ອນ ຄຳວ່ານັ້ນກໍຊິສີເຂົ້າໃນເຮືອນແຫຼະ ມາສົ່ງໃຫ້ເດີ. ໄປຊະພີ່ນ້ອງເນາະ ກະມາແຕ່ລະເທື່ອກະຄິດວ່າຊິມີຂ່າວດີມາໃຫ້ ກະຊ່ຳມ້ອຍຄືເກົ່າ ພີ່ນ້ອງເອີຍເນາະ. ຈັ່ງໃດເດ້ເນາະ ນ້ອງເພິ່ນນີ້ກໍໄດ້ ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງ ຄືບ່າວຈັນເວົ້ານີ້ແຫຼະ ພີ່ນ້ອງເອີຍເນາະ ຖ້າບໍ່ມີແທ້ໆ ຄືບ່າວຈັນນີ້ກໍຢາກຊິເອົາຜ້າກະຕາດແຫຼະ ມາແອ້ມມາຫຍັງໃຫ້ເພິ່ນຫັ້ນນະເນາະ. ຄືແມ່ນ້ອງນ້ຳຫວານເວົ້າເມື່ອກີ້ນີ້ ກະທາງຊ່າງເພິ່ນກະເວົ້າຫຍອກຢູ່ວ່າຊັ້ນ ພີ່ນ້ອງເອີຍ ຍາມໄຮ່ຍາມນາ ຖ້າບໍ່ມີເງິນໃຫ້ເພິ່ນເນາະ ເພິ່ນກະຊິເອົາໂຕນ້ອງ ແມ່ນ້ອງນ້ຳຫວານນີ້ແຫຼະວ່າຊັ້ນ ໄປຜັດແຮງຊ່ອຍລຳໄຮ່ລຳນາ ພໍລົບຄ່າອັນນັ້ນລົງວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດບາດນີ້ເນາະ ຊ່ອຍເພິ່ນໃຫ້ເພິ່ນສະບາຍຂຶ້ນ ເພາະວ່າໃຫ້ເພິ່ນເປັນໜີ້ເປັນສິນໄປແລ້ວບາດນີ້ເນາະ. ເອົ້າ ກະໂອເຄພີ່ນ້ອງເນາະ ສຳລັບຄລິບນີ້ທາງບ່າວຈັນກະມາຖາມມາໄຖ່ສ່ຳນີ້ກ່ອນເນາະ ເຈີກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງ. ຂໍໂທດຂໍອະໄພສຳລັບຄວາມບໍ່ພຽງບໍ່ພ້ອມເນາະ ຂອງບ້ານນ້ອງນ້ຳຫວານເພິ່ນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກໍຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນເດີ ເຈີກັນໃໝ່ເນາະຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ. ກາບຂໍໂທດຂໍອະໄພ FC ຜູ້ໃຫຍ່ໃຈດີທຸກທ່ານເນາະ ທີ່ເຮັດວຽກເຮັດງານກະບໍ່ສົມບູນແບບປານໃດ ພີ່ນ້ອງເອີຍ ກະຈັກຊິເຮັດຈັ່ງໃດເນາະ. ໂອ້ຍ ໄປພີ່ນ້ອງ.